ເປີດພາບມາພີ່ນ້ອງເອີຍ ຕອນເຊົ້າໆ ຢູ່ທີ່ບ້ານເດີພີ່ນ້ອງເດີ. ຕອນນີ້ບ່າວຕູນຢູ່ຫຼັງບ້ານພີ່ນ້ອງເນາະ ຍັງບໍ່ທັນໄດ້ໄປທາງໃດເທື່ອພີ່ນ້ອງເອີຍ. ໂທ້ ນີ້ ເບ້ຍກາແຟພີ່ນ້ອງ. ປາດໂທ້ ສະມາເຄີຍຫຼາຍແທ້ບາດນີ້ ຫຼືວ່າເຮົາບໍ່ໄດ້ປູກ ເຮົາບໍ່ໄດ້ໃສ່ປຸຍບໍ່ພີ່ນ້ອງເອີຍ? ແຕ່ວ່າກໍຫົດທຸກຂ້າງຢູ່ເດ້ນີ້ພີ່ນ້ອງ ແມ່ຫົດ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ສຳລັບຄລິບວິດີໂອນີ້ກະບໍ່ໄດ້ມີຫຍັງມາກມາຍພີ່ນ້ອງ ກະຕື່ນເຊົ້າມາກະພໍດີບໍ່ເຫັນເມຍພີ່ນ້ອງເອີຍ ກໍວ່າບໍ່ເຫັນນ້ອງບອງໄປໃສເນາະ ວ່າເມຍໄປຢູ່ໃສຄືບໍ່ເຫັນ. ຊອກໄປຊອກມາ ຊອກໄປຊອກມາ ທີ່ແທ້ນ້ອງເພິ່ນກະດຳເນີນທຸລະກິດແລ້ວພີ່ນ້ອງເອີຍ. ທຸລະກິດເພິ່ນ ນ້ອງເພິ່ນດຳເນີນແລ້ວເດີທຸລະກິດ. ແຕ່ວ່າກ່ອນຊິໄປເບິ່ງທຸລະກິດນ້ອງເພິ່ນກະນີ້ ແວະມາເບິ່ງເບ້ຍກາແຟນີ້ກ່ອນພີ່ນ້ອງ. ນີ້ ມັນຄືຈັ່ງເປັນແບບນີ້ຫວາ ມັນບໍ່ຄືເປັນໂຕນີ້ ກົກອັນນີ້ງາມນີ້ແຫຼະ ນີ້ ກົກໃດມັນແຕກຍອດຈັ່ງຊີ້ງາມ ກົກໃດມັນບໍ່ແຕກບໍ່ງາມ ເພາະວ່າມັນຕັນແລ້ວ. ຄືກົກກາເຟບ່າວຕຽງພີ່ນ້ອງເນາະ ກົກກາເຟບ່າວຕຽງນະ ມັນກໍມີບາງກົກທີ່ມັນຕັນ ມັນບໍ່ແຕກຍອດ. ຄວາມໝາຍຄືຖ້າມັນຕັນນີ້ ມັນຈະຢຸດຂະຫຍາຍ ຢຸດການຈະເລີນເຕີບໂຕ ມັນຢູ່ຫັ້ນເລີຍ ແລ້ວກະມັນສຸດທ້າຍ ທ້າຍສຸດແລ້ວມັນຕາຍບາດນີ້ ປະມານນັ້ນເດີພີ່ນ້ອງເດີ. ບ່າວຕູນກໍອະທິບາຍຄ່າວໆ. ເອົາ ໄປບັດນີ້ ໄປຫາເມຍພຸ້ນ ເພິ່ນລ້າງ. ໂອ້ເຈົ້າ ແຕ່ເຊົ້າແຕ່ສ່ຽວເລີຍ. ເອົ້າ ແລ້ວແຫຼະ ແລ້ວແລ້ວບໍ່? ສະບາຍດີເດີ. ໂດຍ ສະແດງວ່າອ້າຍນີ້ຕື່ນສວຍແລ້ວນີ້ ບໍ່ໄດ້ລຸກມາຊ່ອຍເມຍເລືອກ. ຄືວ່າເຫັນແມ່ມື້ກີ້ນີ້ ມາກິນເຂົ້າ ມາກິນເຂົ້າ. ອໍ ກັບແມ່ບໍ່? ແມ່ກໍມາເລືອກບໍ່? ໂດຍ. ສະແດງວ່າແມ່ກັບອັນລູກໃພ້ກັບແມ່ຍ່າຕື່ນເຊົ້າແລ້ວກໍມາເລືອກຖົ່ວດິນນີ້. ຫຼັງຈາກເລືອກແລ້ວນີ້ກໍຊິເບິ່ງວ່າໂຕໃດງາມ ແລ້ວກໍລອງຕິດເບິ່ງວ່າພໍດີບໍ່ ຕາມທີ່ອັນນ່າ ເພິ່ນສັ່ງ ເພິ່ນຕ້ອງການ. ຖ້າພໍດີກໍ ຫຼືອາດຊິໄປຝາກກໍໄດ້. ມື້ນີ້ພໍດີວ່າມີແຜນຊິເຂົ້າໄປໃນເມືອງ ຊິເຂົ້າໄປເບິ່ງໂທລະສັບພີ່ນ້ອງເອີຍ. ອັນນີ້ບໍ່ແມ່ນວ່າໂຈມຕີຮ້ານເພິ່ນໃດ໋ ອັນນີ້ບໍ່ແມ່ນໂຈມຕີເດີພີ່ນ້ອງເດີ ແຕ່ວ່າເວົ້າຕາມຄວາມເປັນຈິງເນາະ. ແຕ່ຂໍອະນຸຍາດບໍ່ເອີ່ຍຊື່ຮ້ານ. ໂທລະສັບນີ້ບ່າວຕູນໄປຝາກນຳເພິ່ນນີ້ ໄດ້ທິດກວ່າແລ້ວພີ່ນ້ອງເອີຍ ທິດກວ່າ ເພິ່ນບໍ່ໄດ້ເບິ່ງຫຍັງເລີຍ. ເພິ່ນວ່າເພິ່ນຍັງບໍ່ທັນໄດ້ເບິ່ງຫຍັງ ແຕ່ວ່າເພິ່ນມ້າງ ຕອນແລກເດ້ ເພິ່ນມ້າງ ແລ້ວກໍໄປນຳກັນກັບບ່າວນົງບ່າວເຈັບ ໄປຖາມ ຖາມມາໄດ້ ແລ້ວລະບໍ່? ເພິ່ນວ່າ ໂອ້ ຍັງບໍ່ທັນໄດ້ເບິ່ງອີ່ຫຍັງເລີຍ ແຕ່ວ່າເພິ່ນມ້າງແລ້ວເຄື່ອງ. ແລ້ວກໍບ່າວຕູນວ່າ ໂອ້ ຄັນຊັ້ນກໍປະກອບເດີ ມີແຕ່ວ່າຊິມາເອົາ ແລ້ວກໍຊິໄປຫາຮ້ານໃໝ່ ປະມານນັ້ນພີ່ນ້ອງເນາະ. ດຽວຈັກໜ້ອຍບ່າວຕູນກໍຊິອັນນັ້ນ ເພາະວ່າບໍ່ມີໂທລະສັບເດ້ ບໍ່ມີໂທລະສັບຖ່າຍຄລິບ ມີແຕ່ເຄື່ອງດຽວນີ້ຍາກແລ້ວ ເພາະວ່າໄອໂຟນນີ້ ຖາມວ່າເລື່ອງໄອໂຟນນີ້ ແບັດມັນບໍ່ໄດ້ ແບັດມັນສູ້ຊຳຊຸງບໍ່ຄ່ອຍໄດ້ ແບັດ ເລື່ອງໄຟນີ້ສູ້ຊຳຊຸງບໍ່ຄ່ອຍໄດ້. ນີ້ພີ່ນ້ອງ ຕ້ອງໄດ້ເລືອກເປັນແບບນີ້ເດີພີ່ນ້ອງເດີ ນີ້. ນີ້ ໂຕນີ້ມັນ ຄັນເຈົ້າບໍ່ເຊື່ອນີ້ ເວົ້າເລື່ອງເກັບຖົ່ວດິນນີ້ ແມ່ນີ້ ແມ່ຂອງອ້າຍນີ້ລະອຽດສຸດເດ້ ລາວເກັບແລ້ວ ລາວຈະບໍ່ເອົາເລີຍ ຖ້າໝາກອ່ອນໃຫຍ່ກໍຢ່າ ຄັນອ່ອນລາວບໍ່ເອົາເລີຍ. ເຫັນບໍ່ ອ້າຍເກັບຕອນເຮົາໄປປິດຫັ້ນ ອາດຈະປິດ ຕົວມັກ ຕົວມັນຊິໄດ້ແບບນີ້ ຕົວມັກມັນຊິໄດ້ ອ້າຍປິດ ປິດ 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 ຂອງນ້ອງລະວ່າ ໂອ້ຍ ຕົວນີ້ຍັງໄດ້ຢູ່ ຕົວນີ້ຍັງໄດ້ຢູ່ໃຫຍ່ ແມ່ນຢູ່ໃຫຍ່ ແຕ່ວ່າກະ ຖ້າສົມມຸດເຮົາໄປຂາຍໃນແບບນັ້ນແຫຼະ ສົມມຸດເຮົາໄປຂາຍເນາະ ຄັນຕົ້ມກິນນີ້ໄດ້ແບບນີ້ ແຕ່ວ່າຂອງນ້ອງນີ້ກວ່ານັ້ນ ອ່ອນກວ່ານັ້ນອີກ ແລ້ວສົມມຸດເຮົາໄປຂາຍ ແລ້ວກະສົມມຸດວ່າແມ່ຄ້າເພິ່ນຈັບໄດ້ວ່າ ເຮົາ ໝາກມັນຫຼາຍ ມັນອ່ອນ ມັນຫຼາຍ ເຮົາຕັ້ງໃຈເຮັດຫັ້ນນະ ເຂົາຕັດ ສົມມຸດກິໂລ ສົມມຸດວ່າເຮົາໄດ້ 50 ກິໂລ ເຂົາຕັດ 4-5 ໂລ ເສຍແຮງແຫຼະບາດນີ້ ເສຍແຮງທາງການປິດ ເສຍແຮງທາງການຂົນ ປະມານນັ້ນນະ. ນີ້ ບໍ່ເມື່ອຍຕິ? ຮະ? ເລືອກບາດນີ້ ເລືອກໂຕອ່ອນອອກພີ່ນ້ອງເນາະ ຄືຈັ່ງຊີ້ນີ້ ນີ້ກໍອ່ອນແລ້ວນີ້ ເລືອກໂຕອ່ອນອອກ ແລ້ວກໍຈົ່ງໂຕແຂງໄວ້ ກໍຄືໝາກແກ່ ໝາກແກ່ຫັ້ນ ຖ້າຜູ້ໃດຢາກປູກກໍປູກໄດ້ ແມ່ນ ແຕ່ວ່າອ່ອນນີ້ຕົ້ມກິນໄດ້. ໝາກແກ່ນີ້ ສ່ວນຫຼາຍເພິ່ນຈະເຮັດແບບ ເອົາແຕ່ໃນ ສີອອກ ແລ້ວກໍເອົາແຕ່ໃນ ກໍຫຼາຍຢ່າງນະ ໝາກແກ່ນີ້ ເຮັດອັນນີ້ເຮັດອັນນັ້ນ ຄືແຖວວຽງໃນລາຄາດີ ແຖວວຽງ ເພາະວ່າຫຍັງ ເພາະວ່າບໍ່ມີໃຜປູກວ່າຊັ້ນຊະ ຊິວ່າງ່າຍໆຊະ ແຖວໃນເມືອງ ແຖວບ້ານເຮົາພັດວ່າບໍ່ແພງ ແລ້ວກະມັນທຳມະຊາດຂອງສິນຄ້າພີ່ນ້ອງເອີຍ ຢູ່ນີ້ 10 ພັນ ຢູ່ພຸ້ນ 20 ພັນ ມັນທຳມະຊາດຂອງສິນຄ້າແລ້ວ ມັນຕໍ່ມືຈັກເທົ່າໃດມືໄປພຸ້ນມາພີ້. ຄັນອ້າຍໄປຝາກທີດຽວ ອ້າຍຊິຮູ້ບໍ່? ຮູ້ຫຍັງ? ວິທີອັນນັ້ນ. ວິທີຫຍັງ? ວິທີຝາກ. ໂອ້ຍ ວິທີຝາກມັນຊິຍາກອີຫຍັງ? ບໍ່ແມ່ນ ບ້ານເມືອງທີ່ຢູ່ຂອງເພິ່ນນັ້ນ. ເອີ ເຈົ້າກໍສົ່ງຂໍ້ມູນ ເຈົ້າກໍຂໍຂໍ້ມູນນຳລູກຄ້າຫັ້ນວ່າຢູ່ໃສ ໃຫ້ລົງ ໃຫ້ສົ່ງຂົນສົ່ງຫຍັງ. ໄປ ແລ້ວຜູ້ດຽວບໍ່? ຜູ້ດຽວກໍຊິເປັນຫຍັງ ຈຶ່ງໄວ ເພາະວ່າຈຸດປະສົງຫຼັກໆ ຄືຢາກໄປນີ້ແຫຼະ ໄປແປງ ໄປເບິ່ງໃຫ້ທາງຊ່າງເບິ່ງໂທລະສັບ ແຕ່ວ່າຄັນແລ້ວເດ້ ຄັນຄົບພໍດີ ຖົ່ວດິນນີ້ຕາມທີ່ເພິ່ນຕ້ອງການຫັ້ນນະ ກະຖືໂອກາດນີ້ໄປຝາກເລີຍ ແຕ່ວ່າຄັນບໍ່ກະຈັ່ງໃດກະໄປຢູ່ແລ້ວຫັ້ນນະ ໃນເມືອງນີ້. ຊິໄດ້ໄປກັບທີມງານຫັ້ນນະ. ກະຊິໄປກັບທີມງານນັ້ນແຫຼະເອີຍ ໄປແລ້ວວຽກແລ້ວງານນີ້ກະຊິລ້າງໜ້າລ້າງຕາ ແລ້ວກະຊິໄປເລີຍ. ໃຊ່ວ່າໄປຜູ້ດຽວ? ຄວາມໝາຍກະຊິໄປທ່າແຕງຫັ້ນນະ ໄປທິດຜູ້ດຽວ ໄປທ່າແຕງ ໄປຫາດຫັ້ນນະ ແຕ່ຊິກັບມາອີກ ກະເປັນຕົວຈິງ ບາງເທື່ອກະຊິໄປກັບທີມງານເລີຍ. ນີ້ຈັ່ງຊີ້ມັນເນົ່ານີ້ພີ່ນ້ອງເອີຍ ເນົ່າກະເອົາອອກ. ຖາມວ່າໃຊ້ໄດ້ບໍ່ ມັນກະ ໝາກມັນກະເຕັມຢູ່ນີ້ ແຕ່ວ່າເຮົາຊິຝາກໃຫ້ໃຜ ເຮົາຊິຂາຍໃຫ້ໃຜ ເຮົາກະຢາກໃຫ້ສິນຄ້າຂອງເຮົາດີທີ່ສຸດ ແບບ ຄືແບບບໍ່ມີທີ່ຕິເລີຍນະ ຢາກໃຫ້ເປັນແບບນັ້ນ. ບໍ່ໃຫ້ມີເນົ່າເປື່ອຍ ສ່ຳຮອຍເລັບ ເພິ່ນວ່າ. ສ່ຳນີ້ໄດ້ 10 ໂລແຄ່ນີ້. ນີ້ຍັງບໍ່ທັນຮອດ 10 ໂລເນາະ. ຍັງ ແຕ່ວ່າສອບໃຫຍ່. ຢູ່ໃສແມ່ ບໍ່ເຫັນມາແຫຼະ? ອາຍ ອາຍກອງ ມາເລືອກໄດ້ເທື່ອດຽວ ບໍ່ຕູນເປີດກອງ ເມືອຈ້ອຍ. ເອີ ນີ້ໆ ພີ່ນ້ອງ ນີ້ໆ ນີ້ມັນບໍ່ໄດ້ເດີ ໂຕນີ້ເດີ. ເກີດເຮົາໄປຂາຍປຸບໃຫ້ເພິ່ນ ເພິ່ນແກະມາຈັ່ງຊີ້ ເພິ່ນແກະມາ ອ້າວ ແນວນີ້ກໍມີເນາະ. ນີ້ອີ່ຕົນເພິ່ນແຫຼະຜູ້ທີ່ຊື້ ແຕ່ກະບໍ່ແມ່ນວ່າເຮົາຕັ້ງໃຈດອກ ບາງເທື່ອເຮົາບໍ່ລະອຽດເດ້ ເຮົາເລືອກເບິ່ງແລ້ວມັນບໍ່ລະອຽດ ແລ້ວກະອັນນັ້ນຫັ້ນນະ ແມ່ນວ່າຕັ້ງໃຈຂາຍແບບນັ້ນເລີຍກໍບໍ່ແມ່ນ. ໝາກເຕັມນີ້ແບບນີ້ພີ່ນ້ອງ ນີ້ໆ ໝາກເຕັມເລີຍນີ້ ເບິ່ງເດີ. ບ່າວຕູນຊິແກະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ນີ້ ໝາກເຕັມນີ້ຢູ່ໃນແລ້ວນີ້. ນີ້ພີ່ນ້ອງ ໝາກເຕັມ ນີ້ໆ ຈັ່ງຊີ້ ໝາກເຕັມ ນີ້ໆ ໝາກແຫ້ງ. ນີ້ ອັນນີ້ແບບ ຖ້າທຸກໜ່ວຍແບບໝາກເປັນຈັ່ງຊີ້ ມັນກໍບໍ່ໄດ້ເລືອກແລ້ວບາດນີ້ ເຕັມແລ້ວຕອນນີ້ນະ. ກິນໄດ້ເດີ. ກົມກອບມັນ ໝາກຖົ່ວມັນໆເດີ. ອັນນີ້ເລືອກແລ້ວ. ເລືອກເທື່ອລະໜ້ອຍ. ຕ້ອງໄດ້ຮັບຜິດຊອບໄດ໋ພີ່ນ້ອງເອີຍ ນີ້ ເພາະວ່າຮັບປາກເພິ່ນແລ້ວເດ້ ຮັບເງິນເພິ່ນແລ້ວເດ້. ເທົ່າໃດຮັບເງິນເຂົາ? ຜູ້ໜຶ່ງຍັງ ຜູ້ໜຶ່ງຍັງເນາະ ຜູ້ໜຶ່ງຂໍປາຍທາງ. ປາຍທາງ ປາຍທາງຈັກໂລ ປາຍທາງ? ອັນ 22 ໂລ. ເອີ ປາຍທາງ 22 ໂລ. 10 ໂລ 10 ໂລນີ້ໂອນແລ້ວ. ກະເທີນໄດ້ຫາແນວນັ້ນ ກະຫາແບບວ່າ ຄົນທີ່ຊື້ຫຼາຍໆເລີຍ ຊື້ເປັນໂຕນຊີ້ ຄັນຫຼາຍເຮົາກະ ເຮົາຊິເລືອກໄວ້ບໍ່? ເຮົາບໍ່ເລືອກ ເຮົາກະເວົ້າຄວາມຈິງວ່າ ທຸລິນອອກຈາກສວນ ຊິເອົາເທົ່າໃດ ເຮົາສະເໜີລາຄາເລີຍ. ສົມມຸດວ່າທຸລິນອອກຈາກສວນລາຄາໂລໜຶ່ງ 10,000 ກີບ ຖ້າມີຄົນເອົາ ຄືມີຂອງເຮົາເອງ ເຮົາກໍຂາຍເພິ່ນເລີຍ ແລ້ວກໍເຮົາກໍຊອກຊື້ຂາຍຕໍ່ຈັ່ງຊີ້ ກຳໄລສ່ຳ 500 600 ກໍເອົາ ສົມມຸດວ່າຫັ້ນນະ. ອັນນີ້ແຫຼະ ໄປຖ້າໄປຂາຍແບບນີ້ ແບບນີ້ ໂອ້ຍ ລະດັບເກຣດພຣີມຽມເຂົາເອີ້ນນີ້ ຕ້ອງໄດ້ເລືອກນະ. ຈ້າ. ມັນ ແລ້ວນີ້ກໍພັກຜ່ອນກ່ອນ ເມື່ອຍ ຈະຊິໄປນັ່ງແບບນັ້ນກໍເມື່ອຍ. ດຽວຈັກໜ້ອຍປິດກ້ອງ ແມ່ເພິ່ນກໍມາ ແມ່ເພິ່ນຢາກອາຍແດ່ພີ່ນ້ອງເອີຍ ດຽວນີ້. ຂັ້ນຕອນປິດນັ້ນເຮົາເລືອກສະບາຍ ຕອນປິດແປັບໆ ຕົວໃດໝາກມັນເຕັມ ເຮົາກໍໃສ່ຄຸໜຶ່ງ ຕົວໃດໝາກອ່ອນ ເຮົາຄິດວ່າເຮົາຊິຕົ້ມກິນຈັ່ງຊີ້ ຫຼືວ່າຂາຍລາຄາຕ່າງຫາກ ອີກຄຸໜຶ່ງ. ລ້າງໜ້າລ້າງຕາແລ້ວບໍ່ນີ້? ແລ້ວ. ວ່າຈະ ຕາຍ ຕາຍ ຕາຍ. ຍັງບໍ່ທັນຫວີຜົມຊື່ໆ. ນີ້ ອ່ອນແລ້ວນີ້ ນີ້ ມັນອ່ອນ. ຢ້ານເຂົາຍັງຊິຕິເດ້ນີ້. ຢ້ານຢູ່. ຄັນຢ້ານເຮົາກໍຕ້ອງເລືອກຕົວມັນເຕັມ ເຕັມ ເຕັມ ເຕັມທຸກໜ່ວຍເລີຍ ແບບນີ້ ນີ້ ນີ້ ເອົາຕົວແບບນີ້ເລີຍນີ້. ໂອ້ ຄັນແບບນີ້ແຮງລາຄາສູງ. ສູງກໍສູງ ເຮັດແນວໃດກໍໄດ້ໃຫ້ເພິ່ນປະທັບໃຈ. ບໍ່ໄຫວດອກ. ແຕ່ອັນນີ້ກໍເຕັມຢູ່ພີ່ນ້ອງເນາະ ນີ້ ເຕັມຢູ່. ແບບອ່ອນນີ້ ໂລ 10 ເຂົາຊິຊື້ຢູ່. ເອົາຮຽບຮ້ອຍພີ່ນ້ອງ. ຍາກ ເລືອກກະຍາກແດ່ຈັກໜ່ອຍ ແຕ່ຖ້າເລືອກຢູ່ໃນນ້ຳນີ້ກະສະບາຍຢູ່ໜ້ອຍໜຶ່ງ. ນີ້ກໍອ່ອນ ນີ້ໆໆ ອ່ອນແລ້ວ ນີ້ ນີ້ ອ່ອນ ເນົ່າ. ເນາະ ເຮົາກໍເລືອກສ່ຳທີ່ເລືອກໄດ້ຫັ້ນແຫຼ້ວ ບໍ່ແມ່ນວ່າຕັ້ງໃຈສົ່ງໃຫ້ເພິ່ນແບບນີ້ເລີຍ. ອັນນີ້ກໍເຮົາເລືອກແລ້ວ ຖ້າສົມມຸດເພິ່ນບໍ່ເຊື່ອວ່າເຮົາໄດ້ເລືອກແລ້ວ ກໍສົ່ງລິງໃຫ້ເພິ່ນ ຄລິບອັນນີ້ ລິງຄລິບອັນນີ້ແຫຼະ ໃຫ້ເພິ່ນເບິ່ງວ່າເຮົາໄດ້ເລືອກແລ້ວ. ບາງເທື່ອເຮົາກໍເລືອກບໍ່ເບິດກໍມີ ແຕ່ກໍບອກເພິ່ນຕົງໆວ່າ ອັນນ່າ ຖົ່ວດິນນີ້ເຮົາເລືອກ ເຮົາມັກຄັດເດີ ບໍ່ແມ່ນມັກແຕ່ສວນຈັ່ງຊີ້. ເຮົານີ້ເປັນມັກຄັດແລ້ວ ບໍ່ແມ່ນມັກມາແຕ່ສວນແລ້ວກໍສົ່ງຕໍ່ເລີຍ ບໍ່ແມ່ນ. ອັນນີ້ມາແຕ່ສວນແລ້ວກໍເຮົາກໍມາຄັດຢູ່ເຮືອນ ແລ້ວກໍຈຶ່ງໄດ້ສົ່ງ. ຄັນເພິ່ນບໍ່ເຊື່ອກໍເອົາລິງນີ້ສົ່ງ ລິງຄລິບອັນນີ້ໃຫ້ເພິ່ນເບິ່ງວ່າເຮົາໄດ້ຄັດອີ່ຫຼີແລ້ວ. ນ້ອງບອງນີ້ຕື່ນແຕ່ 3 ໂມງເຊົ້າ ພີ່ນ້ອງເອີຍ. ຕື່ນແຕ່ 3 ໂມງເຊົ້າເພື່ອມາລ້າງອັນນີ້ ແມ່ນບໍ່? 4 ໂມງ. ວ່າແມ່ນຕິ. ບໍ່ຢາກຕົວະ FC. ນັ້ນ ຄວາມຈິງນ້ອງເພິ່ນກໍຕື່ນປະມານ 5 ໂມງນັ້ນແຫຼະ 5 ໂມງ 5 ໂມງຫຍັງ. ທາງບ້ານເຮົາເອີ້ນ 5 ໂມງຫຍັງ ຫຼືວ່າທາງພາສາໄທເພິ່ນມັກຈະເອີ້ນວ່າຊົ່ວໂມງກ່ອນ ແລ້ວກໍນາທີ. ຕົວຢ່າງວ່າ 4 ໂມງ 50 ນາທີ ປະມານນັ້ນຫັ້ນນະ. ນ້ອງເພິ່ນຕື່ນກ່ອນເດ້ພີ່ນ້ອງເອີຍ ເວົ້າຄວາມຊື່ນີ້ ບ່າວຕູນນີ້ຕື່ນສວຍເດ້ພີ່ນ້ອງເອີຍ. ຄືກາງຄືນນີ້ເຮົາຈະມັກນອນແບບເດິກໆແດ່ ໄປດ່າໃຫ້ດອກ ໄປດ່າໃຫ້ດອກ. ໄປເລືອກແມ່ພີ່ນ້ອງເອີຍ. ເອົາ ພັກຜ່ອນກ່ອນ ຫາກິນເຂົ້າກິນນ້ຳກ່ອນ ຈັ່ງໃດຈຶ່ງເລືອກໃໝ່ ເລືອກອີກ. ທອບໃສ່ເລີຍ. ໄດ້ບໍ່ 2 ໂລ 3 ໂລໂຕນີ້ ນີ້ ຫັ້ນ ມັນບໍ່ໄດ້ໜັກເດ້ພີ່ນ້ອງ ເບິ່ງນັ້ນເລີຍ. ຫຼາຍແລ້ວ ແຕ່ວ່າບໍ່ໜັກ. ຫຼາຍແຕ່ບໍ່ໜັກ ນີ້. ຄັນຕົ້ມກິນໄດ້ເລີຍ. ບອກຜູ້ 2 ໂລຫັ້ນເບິ່ງ ບອກເພິ່ນວ່າເອົາເປັນ 10 ໂລເດີ ຊິສົ່ງໃຫ້. ບໍ່ທັນເດ້ ຫາວ່າບໍ່ທັນ ແລ້ວວ່າມື້ແລງໄປຊື້ອີກ. ແນວນັ້ນບໍ່? ແລ້ວກໍບອກເພິ່ນວ່າເຄື່ອງມາແລ້ວ ແຕ່ວ່າຍັງບໍ່ທັນໄດ້ສົ່ງເດີ ເພາະວ່າເຄື່ອງເຮົາບໍ່ທັນເດ້. ປະມານນີ້ເດີພີ່ນ້ອງເດີ ທຸລະກິດຄອບຄົວຂອງນ້ອງວອງນີ້ ທຸລະກິດຄອບຄົວ ບໍ່ຮູ້ວ່າຊິລອດຫຼືຊິລ່ວງ. ຮັບເງິນມາແລ້ວຈຳນວນໜຶ່ງພີ່ນ້ອງ ຮັບເງິນມາແລ້ວ 10 ໂລ 10 ໂລນີ້ກະປະມານຢູ່ ປະມານໂລເທົ່າໃດເນາະ ໂລທັງ 10 ໂລ ພໍດີ 100,000 120,000. ກະບໍ່ຍາກ ຕົ້ມກິນ ເບິ່ງ ເອົາ ຈັບເບິ່ງກະສອບນີ້ ຊິຖອກ ເປື້ອນ ມັນບໍ່ທັນໄດ້ລ້າງ ໄມ່ເປັນໄລ ເບິ່ງ ເຈົ້າຢາກລ້າງຄືນອີກບໍ່? ໂອ້ ກະສອບເປື້ອນ ຊື້ກະສອບໃໝ່ເອົາໃສ່ຄືນ. ແທ້ໆ ກະສອບເປື້ອນພີ່ນ້ອງ ອຸດສ່າວ່າຊິໂຊຜົນງານໃຫ້ເມຍເບິ່ງ. ເອົາໄປພີ່ນ້ອງເອີຍ ກະບ່າວຕູນກະຊິຫາກິນເຂົ້າກິນນ້ຳ ແລ້ວກະຊິເດີນທາງໄປໃນເມືອງພຸ້ນແຫຼະ. ບາງເທື່ອບ່າວຕູນກະຊິໄດ້ອັບເດດຄລິບເປັນຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ຊິໄປເບິ່ງວ່າເປັນຈັ່ງໃດພີ່ນ້ອງເອີຍ. ແລ້ວກະຫຼັງຈາກນັ້ນກະທາງບ່າວຕູນບໍ ຫຼືວ່າທີມງານຊິໄດ້ເດີນທາງໄປທາງໃດຕໍ່ ກະບ່າວຕູນກະຊິອັບເດດໃຫ້ເບິ່ງໄປເລື້ອຍໆ ພີ່ນ້ອງເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ກະຂໍຕົວລາໄປກ່ອນພີ່ນ້ອງເນາະ. ສະບາຍດີພີ່ນ້ອງ ໄປ.